ເອົານີ້ຍົກມື້ວັນສຸກ ໂອ້ຍ ເສົາຍັງເບິ່ງຕີແບບຄືຊິຍົກ ຊິງ່າຍຄືເຮົາຄິດບໍ່ ເພາະວ່າເສົາເຮົາຕ້ອງ ເອີ້ນວ່າແທກເນາະ ຈັ່ງໃດວ່າມັນບິດມັນຈ້ວຍ ເອົາອີກແລ້ວ ມັນບິດມັນບ້ຽວ ເຮົາໄປມຸງມັນບໍ່ກະຖືກກັນນະ ມັນຊິຍາກຕອນມັນມຸງຫັ້ນ. ຮຽບຮ້ອຍ ບາກແລ້ວ ຜູ້ໜຶ່ງບາກ ຜູ້ໜຶ່ງຖາກ ຊ່ອຍກັນຄົນລະເລັກຄົນລະນ້ອຍ ແລ້ວບັດນີ້ ນີ້ເບິ່ງ ຕິດບໍ່ໄດ້ ຂ້ອຍເອົາໄວ້ນີ້ນະ ມັນມົດແດງກັດນະ ມັນເປັນແນວນີ້ ບໍ່ ມັນເປັນຄືມົດແດງແຫຼະ ຄືມົດໄຟກັດ ແລ້ວບັດນີ້ມັນກໍເປັນຕຸ່ມ ເປັນຕຸ່ມນະ ໂອ້ໂຫ ຕິບໍ່ ນະ ມັນເຈັບ ມັນຄືມັນໄຫ້ ນີ້ມັນຮ້ອນ ກະຕຸນກະໂຕຫັ້ນເດ້ ນີ້ໆ ມັນເປັນແບບ ແຮ່ງໄປສັກຢາ ເພາະວ່າເຂົາກໍມີສັກກະໂຫຼກນັ້ນ ເຂົາກໍມາສັກຢູ່ບໍ່ ອ້າຍເຄິ່ງນະ ບໍ່ເຫັນ ຄືບໍ່ເຫັນລາວບີບຫັ້ນ ລາວອຸ້ມໄວ້ຊື່ໆ ມາອຸ້ມວ່ານອນເອົາໄວ້ນີ້ ເບບມືລາວ ເບບແນວນີ້ຄອຍ ຄັນຜູ້ອື່ນບີບນີ້ ເຂົາກໍບໍ່ວ່າຫຍັງຕິເນາະ ສົມມຸດວ່າຂ້ອຍໄປບີບຍາມລາວລົ້ມ ຍາມລາວອັນນັ້ນນະ ຍາມອ້າຍເກິ່ງບໍ່ຢູ່ ຂ້ອຍກໍຢ້ານຄືກັນເດ້ ເພາະວ່າຕອນນັ້ນຂ້ອຍ ເຫັນໃນໂທລະສັບ ເຫັນຢູ່ບໍ່? ຂ້ອຍກໍບີບ ບີບຫຍັງກໍບີບເອີ້ນນະ ແຖວໄຫຼ່ນີ້ແໝ ຂ້ອຍກໍຄິດ ຄັນບີບກໍຄືຊິແບບໃຫ້ມັນຜ່ອນຄາຍເນາະ ໃຫ້ມັນມີແຮງ ບາງຄົນກໍ ເວບມັນ ເວບມັນຄືນໄວ ໃຫ້ມັນໄດ້ເວບ ມັນໄດ້ຄືນໄວເດີ ດົນເນາະ ກັບເອີ້ນວ່າກົດແຖວທ້ອງແຖວປຸງນີ້ເນາະ ກໍຫຼາຍຄົນວ່າກົດໜ້າທ້ອງເດີ ກົດໜ້າທ້ອງ ວ້າຍ ລູກເມຍຜູ້ອື່ນເຮົາໄປກົດຕົວຖີບກໍຢ້ານເດ້ເນາະ ໂດຍ ອ້າຍເກິ່ງກໍບໍ່ໄດ້ວ່າຊິໃຈດີເບິດສູ່ຄົນເດ້ນະ ເອົາແລ້ວເນາະ ຄັນຍົກກໍຊິມາແຕ່ເຊົ້າຢູ່ ຂ້ອຍກໍບໍ່ມີຫຍັງຊ່ອຍດອກ ເອົາແຮງຊ່ອຍນີ້ແຫຼະເອື້ອຍເອີຍ ບໍ່ມີເງິນຄຳດຳແກ້ວ ຢາກຊ່ອຍໃຫ້ດີ ຢາກພໍໄດ້ຍົກຊ່ອຍ ຄັນມາທັນດອກຫວາ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ກະມື້ນີ້ບ່າວນົງຊິພາມາເບິ່ງເຮືອນເອື້ອຍພອນວິໄລ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ບ່າວນົງໄດ້ເທພື້ນເຮືອນເອື້ອຍນວນແລ້ວເນາະ ບ່າວນົງກໍໄດ້ມາເຮືອນເອື້ອຍພອນນະ ປະມານບ່າຍໆ ພໍ່ແມ່ພີ່ນ້ອງ. ບັນຍາກາດຊ່ວງບ່າຍຮົ່ມພໍດີ ພໍດີເຢັນ ພໍ່ແມ່ພີ່ນ້ອງ. ຊ່າງເພິ່ນລົງມືແຕ່ເຊົ້າສອງຄົນ ພໍ່ແມ່ພີ່ນ້ອງ ສອງຄົນເລີຍມື້ນີ້. ປາດໂທ້ ເພິ່ນໜ້າຈະຍົກມື້ອື່ນຕາມເບິ່ງ ເພາະວ່າມື້ນີ້ຄືຊິແລ້ວດອກ ເພິ່ນຂຶ້ນໂຄງຫຼັງຄາ ຕີຫຍັງກໍເພິ່ນໄດ້ເສົາແລ້ວ. ໄປ ກ່ອນອື່ນກະຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ກົດຮັບຊົມຕັ້ງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງ ແລະກະບໍ່ຂ້າມໂຄສະນາເນາະ. ຂອບພະຄຸນຫຼາຍໆເດີ ເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນຕ່າງປະເທດ ແລະໃນປະເທດ ຫຼືປະເທດໄທ. ຊ່ວງນີ້ກະປະເທດໄທເຮົາກະ ໂອ້ໂຕ ກຳລັງວຸ່ນວາຍ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະສູ້ໆເດີ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ເນາະ. ຈັ່ງໃດກະຂໍໃຫ້ຜ່ານພົ້ນວິກິດ. ເມື່ອກີ້ກະຫຼັງຈາກນ້ຳຖ້ວມກະມາຕໍ່ກັບສົງຄາມລະຫວ່າງປະເທດນະ ວິກິດຖືວ່າຈັ່ງໃດແຫຼະ ນຳມາຕິດໆເລີຍ ພໍ່ແມ່ພີ່ນ້ອງ ບັນຫາເນາະ. ຈັ່ງໃດກະບ່າວນົງກະເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຊາວໄທເບິດສູ່ຜູ້ສູ່ຄົນ ແລະເປັນກຳລັງໃຈໃຫ້ທະຫານໄທ ພໍ່ແມ່ພີ່ນ້ອງ. ບ່າວນົງກະເຄີຍຢູ່ເຄີຍອາໄສບ້ານເມືອງເພິ່ນ ເກືອບ 10 ປີວ່າຊັ້ນເຖາະນະ. ບ່າວນົງກໍເຄີຍອາໄສຕັ້ງແຕ່ປີ 2008 ນີ້ພີ່ນ້ອງ ຄິດເບິ່ງ 2008 ຫາ 2018 ນີ້ພີ່ນ້ອງ. ບ່າວນົງກໍຖືວ່າຢູ່ດົນເຕີບ ພໍ່ແມ່ພີ່ນ້ອງນະ ເພາະວ່າບ່າວນົງກໍບໍ່ລືມບຸນຄຸນພໍ່ແມ່ພີ່ນ້ອງຊາວໄທ ພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຈັ່ງໃດກໍໄປເບິ່ງຊ່າງເພິ່ນເຮັດເຮືອນເອື້ອຍພອນວິໄລດີກວ່າ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍມອບກຳລັງໃຈໃຫ້ຄືເກົ່ານັ້ນແຫຼະພີ່ນ້ອງເອີຍ. ບ້ານພີ່ເມືອງນ້ອງ ປອງດອງຮັກແພງກັນນັ້ນແຫຼະພີ່ນ້ອງ. ບ່າວນົງກໍຈັກຊິວ່າຈັ່ງໃດ ລະຫວ່າງປະເທດກໍຄືກັບອ້າຍເອື້ອຍນ້ອງຜິດກັນນີ້ແຫຼະພີ່ນ້ອງ. ອ້າຍເອື້ອຍນ້ອງຜິດກັນ ທາງປະເທດລາວກໍ ໂອ້ຍ ກໍຢູ່ບໍ່ເປັນສຸກຄືກັນແຫຼະ ເປັນອ້າຍນ້ອງຜິດກັນເນາະ. ຈັ່ງໃດກໍໃຫ້ຜ່ານພົ້ນວິກິດໄວໆ ໃຫ້ພີ່ນ້ອງ. ເອົາ ມາເບິ່ງເອື້ອຍເພິ່ນກ່ອນ ຈັກເພິ່ນເຮັດຫຍັງດອກ. ເພິ່ນດີໃຈແລ້ວມື້ນີ້ ບ່າວນົງວ່າເພິ່ນຊິຍົກມື້ນີ້ ເອື້ອຍເພິ່ນວ່າມື້ນີ້ຍົກເສົາເຮືອນ. ບ່າວນົງກໍບໍ່ທັນແທ້ໆ ແທ້ໆ ຊ່າງເພິ່ນເຮັດອີ່ຫຍັງກໍເອື້ອຍ? ຮະ? ອ້າວ ເພິ່ນຍິ້ມ. ທຳມະດາລະວ່າມັນໜ້ອຍ ເຮັດສອງຄົນ. ເອົາ ສະບາຍດີກ່ອນ. ສະບາຍດີເດີລະ. ສະບາຍດີອະລະ. ສະບາຍດີ ສະບາຍດີ. ແນ່ ສະບາຍດີ. ໂດຍ ສະບາຍດີ. ເບິ່ງນີ້ ພີ່ນ້ອງ ໃນສົບລາວຍັງເປັນນ້ຳ ມັນເປັນນ້ຳໜອງບໍ່? ເບິ່ງດູນີ້. ໂອ້ ເປັນຕົມ ເປັນຕົມ. ຢານັ້ນເຂົາວ່າຢາຂີ້ເຜິ້ງຫັ້ນດີ ເຂົາທາ ເຂົາເວົ້າ. ໂອ້ ນີ້ເປັນຢາປະຈຳ ຢາເປັນຫຼອດ ລາວຊື້. ໂຕຢາຂີ້ເຜິ້ງ. ເປັນຄັນຂ້ອຍຊິ. ເຈົ້າກໍເປັນເນາະ. ເປັນແຕ່ລູກເຕັມເລີຍນີ້ ນີ້ຫຼັງນີ້ກໍເຕັມປາ ໝົດ ໃສ່ຢາຫັ້ນ ໃສ່ ໃສ່ເບິດຊຸອັນລະຢາ ຕົ້ມນ້ຳຕົ້ມແໜ້ກໍເຫຼືອແລ້ວ. ຕົ້ມນ້ຳສອງສາມໝໍ້. ປາດ ມັນຄັນ ມັນເຕັບແຕ່ພຸ້ນຫັ້ນເດ້. ມັນເຕັບເລີຍ ຂ້ອຍຍັງບໍ່ມີເຮືອນໃໝ່ ເຮືອນນອນເຮືອນໃໝ່ແລ້ວ ບໍ່ໄດ້ນອນແລ້ວ. ລູກກໍເປັນຄັນໝົດ ເບິດສູ່ຄົນ ຈັ່ງນັ້ນກໍຈາກຜູ້ໃຫຍ່ຈົນຫາຜູ້ນ້ອຍເນາະ ເປັນສູ່ຄັນ ເປັນຄັນເບິດສູ່ຄົນ. ນີ້ເບິ່ງມັນເຕັມມັນເຕັມ. ໂອ້ ຍ ທາຢາກບໍ່ດີບໍ່ເນາະ. ເບິ່ງຫາເບິ່ງ. ອ່ອນມາຍີ້ນີ້ເດີ ຍີ້ແດ່ ຍີ້ແດ່. ນາຍໆ ມັນເປັນນ້ຳໜອງ ພີ່ນ້ອງ. ແບບມົດກັດ ອັນນີ້ຈັກຊິ ຄືມົດແດງໄຟກັດ ແລ້ວບັດນີ້ ນີ້ເບິ່ງວ່າແຖບນີ້ ຕິດໄປແຫຼະ ໂອ້ຍ ອ່ອນໄວ້ນີ້ນະ. ແລ້ວມົດແດງກັດນະ ມັນເປັນແນວນີ້ ບໍ່ ມັນເປັນຄືມົດແດງແຫຼະ ຄືມົດໄຟກັດ ແລ້ວບັດນີ້ມັນກໍເປັນຕຸ່ມ ເປັນຕຸ່ມນະ. ໂອ້ໂຫ ຕິບໍ່? ນະ ມັນເຈັບ ຄືມັນໄຫ້ ນີ້ມັນຮ້ອນ ກະຕຸນກະໂຕຫັ້ນເດ້. ນີ້ ມັນເປັນແບບ ແຮ່ງໄປສັກຢາ ເພາະວ່າເຂົາກໍມີສັກກະໂຫຼກນັ້ນ. ເຂົາກໍມາສັກຢູ່ບໍ່ໃນບ້ານນີ້? ບໍ່ ເຂົາໄປສັກຢູ່ເມືອງໃໝ່. ລາວມັນມີເງິນເຮັດໄດ້ເດີເຮີ້ຍ ບໍ່ນຳ ບັກແປ້ງກໍຄັນ ບັກຂາວ ບັກຂາວກໍເປັນ ອ້າຍແປ້ງກໍເປັນ ເປັນໝົດ ເປັນເບິດສູ່ຄົນ. ເປັນໝົດທຸກຄົນເລີຍ ມັນເຕັມໃນນັ້ນແຫຼະ ພໍເປັນຍິງມາຍິງເຕັມມື. ປາດໂທ້ ໂອ້ຍ ເນາະ ພໍ່ແມ່ພີ່ນ້ອງ ຢູ່ໝົດ ມັນແຍບມັນຫຍາບມັນກັດນີ້ ເປັນໄໝເນາະ ມັນເປັນຍິກໆຍັກໆ ເກົາໄປເກົາມາແລ້ວມັນເປັນນ້ຳໜອງຂຶ້ນ ເປັນນ້ຳໜອງຂຶ້ນແລ້ວກໍແຕກບາດນີ້. ເພາະຈະຄະລຳບໍ່ໄດ້ກິນ ຫາປາດອກປາແດກ ຈົນປາ ກິນແຕ່ໝາກເຜັດ ປາດອກປາແດກກໍຄະລຳເບິດ. ຈ້າ ເປັນຄັນຫັ້ນເດ້. ໂອ້ ນີ້ແມງວັນກໍຈຶ່ແຫຼະ ແມງວັນຈຶ່ຂາແຫຼະຫຳນະ. ບໍ່ຄັນອີຫຍັງ ແກ້ມເປັນຫຍັງນະ ແກ້ມ? ເປັນເທົ່າກັນ. ໂອ້ ແຕ່ກີ້ ກີ້ແກ້ມສະອາດ ສະແດງວ່າເປັນຍ້ອນຄັນນັ້ນເນາະ. ມັນຄັນລະເປັນແບບນີ້ເດີ. ໂອ້ຍ ຊ່າງເພິ່ນກຳລັງເລື່ອຍ. ຊ່າງສອງຄົນໄປພີ່ນ້ອງ. ຈັ່ງວ່າແຫຼະ ກໍບໍ່ເຄີຍຄືກັນ. ໂອ້ ຈັກຢາໄປສັ່ງຊິໃສ່ ຢາຄົບເລີຍໄປໃສ່ ຢາຄົນເມືອງຄົບເລີຍ ຢາຮອກໄມ້ກໍຄົບ. ເຄີຍທານຳບໍ່ ຢາແບບ ມັນເປັນຄືກັບຢາ ຄືກັບສົ່ງ ຢານັ້ນເປັນສີຄືກັບສົ່ງເຫຼົ້າ ເອີ້ນເຫຼົ້າ 90 ເຄີຍທາບໍ່? ໂອ້ ບໍ່ເຄີຍທາ. ທາແລ້ວກໍຄັນ ບໍ່ແມ່ນຄັນແສບເດ້ ເອີ້ນວ່າຂ້າເຊື້ອ. ບໍ່ເຄີຍ. ເວົ້າລາວຊື່ຫາຢາເປັນຫຼອດ ເປັນຫຼອດ ເປັນຄືຄຣີມບໍ່? ແບບຄຣີມ. ມັນບໍ່ຖືກ ເພາະວ່າເບິ່ງຢານັ້ນ ແຮ່ງຖືກມັນດີແລ້ວ. ແຕ່ວ່າເດັກນ້ອຍນີ້ ທາແບບນັ້ນກໍຢ້ານມັນແສບ ແຕ່ລອງ ບາງເທື່ອເນາະ ລອງມື້ໜ້າມື້ໃນ ຖ້າເຂົ້າໄປໃນເມືອງ ຊິລອງໃຫ້ເຈົ້າໃຊ້ກ່ອນ ໃຫ້ຜູ້ໃຫຍ່ໃຊ້ກ່ອນຫັ້ນນະ. ຄັນມັນດີຈັ່ງໃຫ້ເດັກນ້ອຍໃຊ້ ເພາະວ່າມັນແສບເດ້. ຢາກນອນແລ້ວບໍ່ຄຳ? ຢາກນອນ ຢາກນອນແລ້ວ ນອນບໍ່ໄດ້ນອນ. ນອນແລ້ວ ຢາກນອນແລ້ວ. ຂ້ອຍມາເວົ້າຊ້ຳກໍກ່ອມໃຫ້ມັນນອນບັດນີ້. ນອນບໍ່ລູກ? ນອນ ນອນບໍ່? ນອນແລ້ວກໍ ໂອ້ ລູກ ລູກຫຼ້າຂ້ອຍນີ້ນະ ລູກຫຼ້າຂ້ອຍ ນອນລູກ ນອນເດີ. ໂອ້ ຂ້ອຍລູກຂ້ອຍກໍເປັນນີ້. ທານຳລູກ ຄັນນັ້ນນະ. ໂອ້ໂຫ ເປັນຄັນໝົດເອີຍ ຂະໜາດເບິ່ງນີ້ ແມງວັນກະຕອມພຸ້ນ ແມງວັນກະຕອມ ແມງວັນ ເຕັມຮັດກະໂຕເລີຍບໍ່ຂາວ ເຕັມຮັດຂ້ອຍບໍ່ຂາວ. ນະ ຕາດີຕົນນະ ຊ່ອຍຊິຊ່ອຍລາວປາງຮ່າງນະກາປະຫຍັງປະແຫຍດ ນອນກໍບໍ່ຫຼັບເລີຍ. ບໍ່ ສ່ວນຫຼາຍມັນຄັນແບບນີ້ ເຮັດໃຫ້ເດັກນ້ອຍນອນບໍ່ຫຼັບ ແລະແຮງເມື່ອຍ ແຮງຈ່ອຍແບບນີ້. ເມື່ອຍ ເອີ້ນວ່າພັກຜ່ອນບໍ່ເຕັມທີ່ເນາະ ຍາມກາງຄ່ຳກາງຄືນ ແທນທີ່ຊິໄດ້ນອນ. ບໍ່ຟັງແຮງຫາຍ. ເກົ່າຫັ້ນ ໂອ້ ໄອ້ປອງ ໄອ້ແປງ ໄອ້ຂາວ ໄອ້ສະໝິງ ເດືອນແຕ່ວ່າເປັນເດັກນ້ອຍນີ້ ເຂົາກໍບໍ່ໄດ້ສົນ ຫຼິ້ນຢ່າງດຽວເຂົາວ່າ. ກໍໄປພີ່ນ້ອງ ອ່ະ ດຽວຊິໄປເບິ່ງຊ່າງເພິ່ນ ມື້ອື່ນຄືຊິໄດ້ຍົກ ເຈົ້າວ່າບໍ່? ມື້ອື່ນຍົກ ມື້ອື່ນ ເນາະ ວັນເສົາ ມື້ອື່ນ. ຍົກຕອນເຊົ້າເດີເນາະ. ຄັນຍົກກໍຊິມາແຕ່ເຊົ້າຢູ່ ຂ້ອຍກໍບໍ່ມີຫຍັງຊ່ອຍດອກ ເອົາແຮງຊ່ອຍນີ້ແຫຼະເອື້ອຍເອີຍ ບໍ່ມີເງິນຄຳດຳແກ້ວ. ຢາກຊ່ອຍໃຫ້ດີ. ຢາກພໍໄດ້ຍົກຊ່ອຍ ຄັນມາທັນດອກຫວາ. ຊິຖາມຊ່າງອີກເທື່ອໜຶ່ງວ່າເພິ່ນຍົກອີ່ຫຼີບໍ່ມື້ອື່ນ? ມື້ອື່ນຍົກ. ເຂົາໃຫ້ຍົກ ພໍແຮງຄົນ ມື້ແລງ. ມື້ແລງນີ້ ພໍສາມຄົນເນາະ. ຫຼາຍເດ້ ຫົກຄົນພໍດີ ເສົາລະສາມ ຫົກເຈັດຄົນ ຜູ້ໜຶ່ງກໍຕີຈ່າຍນຳ. ແຕ່ກ່ອນຂ້ອຍກໍບໍ່ເຄີຍຍົກດອກ ຫຼັງຈາກຕັ້ງແຕ່ເຮັດຢູທູບມາ ເອົາແລ້ວ ເລີ່ມໄດ້ໄປຍົກເຮືອນເຂົາແລ້ວເດ້ວ່າ ກໍມ່ວນອີກແບບເດ້. ເຫັນເຂົາເຈົ້າມາຊ່ອຍກັນ. ບາງລອຍເຂົາມັນເລີຍມຶກບໍ່? ມຶກອີກບໍ່? ຢາກກໍບໍ່ໄດ້ໄປ. ມຶກກໍແຕ່ດົນແລ້ວຕິ ເພາະວ່າລາວຫັ້ນ ຄັນບໍ່ກິນຢາມື້ໜຶ່ງກໍມຶກໂລດໃດ. ກໍຍັງວ່າ ມັນມຶກເພາະເບບລາວ ຄອຍເບບໄປເບບມາໄດ້ ມັນເມື່ອຍເດ້ຄົນອັນນັ້ນ. ບໍ່ ຍາມມັນມຶກນີ້ ຄິດວ່າເຮົາຄວນເຮັດຈັ່ງໃດ? ເຈົ້າຮູ້ວິທີບໍ່? ແຕ່ກີ້ຈະ ໂອ້ ເບບໂຕລາວແຫຼະ ເບບນີ້ຄອຍເບບ. ລົງມັນຄືນເຂົາດຽວເດີ. ຄອຍກໍໄປ. ອ້າຍເກິ່ງນະ ບໍ່ເຫັນ ຄືບໍ່ເຫັນລາວບີບຫັ້ນ ລາວອຸ້ມໄວ້ຊື່ ໆ. ມາອຸ້ມວ່ານອນເອົາໄວ້ ເບບມືລາວ. ເບບແນວນີ້ຄອຍ. ຄັນຜູ້ອື່ນບີບນີ້ ເຂົາກໍບໍ່ວ່າຫຍັງຕິເນາະ. ສົມມຸດວ່າຂ້ອຍໄປບີບຍາມລາວລົ້ມ ຍາມລາວອັນນັ້ນນະ ຍາມອ້າຍເກິ່ງບໍ່ຢູ່ ຂ້ອຍກໍຢ້ານຄືກັນເດ້. ເພາະວ່າຕອນນັ້ນຂ້ອຍ ເຫັນໃນໂທລະສັບ ເຫັນຢູ່ບໍ່? ຂ້ອຍກໍບີບຫຍັງກໍບີບເຂີນນະ ແຖວໄຫຼ່ນີ້ແໝ ຂ້ອຍກໍຄິດ ຄັນບີບກໍຄືຊິແບບໃຫ້ມັນຜ່ອນຄາຍເນາະ ໃຫ້ມັນມີແຮງ. ບາງຄົນກໍ ເວບມັນເວບມັນຄືນໄວ ໃຫ້ມັນໄດ້ເວບ ມັນໄດ້ຄືນໄວເດີ ດົນເນາະ. ກັບເອີ້ນວ່າກົດແຖວທ້ອງແຖວປຸງນີ້ເນາະ. ກໍຫຼາຍຄົນວ່າກົດໜ້າທ້ອງເດີ ກົດໜ້າທ້ອງ. ວ້າຍ ລູກເມຍຜູ້ອື່ນເຮົາໄປກົດຕົວທີບກໍຢ້ານເດ້ເນາະ. ໂດຍ. ອ້າຍເກິ່ງກໍບໍ່ໄດ້ວ່າຊິໃຈດີເບິດສູ່ຄົນເດ້ນະ. ມັນກໍຊິໄດ້ກະລະ ມັນຢາກນອນ ມັນບໍ່ນອນ ບໍ່ໄດ້ນອນກາງຄືນເນາະ. ກາງຄືນບໍ່ໄດ້ຫຼັບບໍ່ໄດ້ນອນນີ້ ຄາແຕ່ ໂອ້ ມັນຄືວ່າໃນອົງກອນ. ອ່ະ ໄປເບິ່ງຊ່າງກັນເດີ. ໂອ້ ໄປເບິ່ງ ເບິ່ງເດີ ອັນນີ້ຂອງເພິ່ນນະ ປາດໂທ້ ມີເບິດແລ້ວເດ້ພີ່ນ້ອງ ຄົບເບິດແລ້ວ. ສະອອນວົງກົບເພິ່ນເດ້ ໂອ້ຍ ຈັກບານເທົ່າໃດນະ ປາດໂທ້ ໄມ້ດີຄັກອີ່ຫຼີ ມາແຕ່ຕາແຫຼວ. ຮັກສາເອົາແຫຼະ. ເສົາມັນນ້ອຍເພິ່ນວ່າ ຢ້ານເສົາບໍ່ທົນກັບໄມ້. ໂຕນີ້ທົນຄັກ. ໂອ້ຍ ກໍມີແຕ່ເສົາໃຫຍ່ໆຢູ່ພຸ້ນ ໄຄກວ່າເສົາເຮືອນເອື້ອຍແດງຢູ່ດອກ. ເສົາເຮືອນເອື້ອຍແດງຍັງແກດໆຢູ່. ປືດ ໂອ້ຍ ໂອ້ ໂຕ ຊົ່ວລູກຊົ່ວຫຼານພຸ້ນແຫຼະ. ຊົ່ວລູກຊົ່ວຫຼານກໍຍັງບໍ່ ຍັງບໍ່ຂາດ ຍັງບໍ່ຜຸ. ແມ່ນຢູ່ ຄັກໆ. ເສົາລະເທົ່າໃດເນາະ ເພິ່ນຊື້ມານີ້? ແສນປາຍ. ໂອ້ ຖືກຢູ່ເດ້ເນາະ. ຖືກ ຖືກ. ເສົາຕົວພຸ້ນ ໃຫຍ່ຄັກ ຊື່ພ້ອມ ສອງເສົາ ຕົວເພິ່ນກຳລັງຜ່າ. ມື້ອື່ນນີ້ໄດ້ຍົກບໍ່? ບໍ່ໄດ້ຍົກ ມື້ອື່ນຍັງຊິຂຸດຂຸມຂຸດຫຍັງ. ເພື່ອຊິໄດ້ ເພື່ອຊິປັບລະດັບອີກເນາະ ປັບພື້ນ ໃຫ້ມັນຊິ ປຸບປັບ. ເສົານີ້ຍົກມື້ວັນສຸກ ໂອ້ຍ ເສົານີ້ຍັງບໍ່ໄດ້ຕີແບບ ເພື່ອຊິຍົກ ຊິງ່າຍຄືເຮົາຄິດບໍ່? ເພາະວ່າເສົາເຮົາຕ້ອງ ເຂົາເອີ້ນວ່າແທກເນາະ. ຈັ່ງໃດວ່າມັນບິດມັນຈ້ວຍ ເອົາອີກແລ້ວ. ມັນບິດມັນບ້ຽວ ເຮົາໄປມຸງມັນບໍ່ກະຖືກກັນນະ. ມັນຊິຍາກຕອນມັນມຸງຫັ້ນ ມັນຕ້ອງລະອຽດຕັ້ງແຕ່ຂ້າງລ່າງພີ້. ມັນບິດໄປແກ່ຂ້າງເທິງມັນຍາກ ມັນຊິຍາກ. ໂດຍ ຖືກຄວາມຊ່າງເພິ່ນແຫຼະ. ແມ່ນ. ບໍ່ແມ່ນວ່າເຮົາຊິຍົກໄດ້ຍົກເປັນ ໂອ້ຍ ບໍ່ແມ່ນເດ້. ໃສ່ມັນກໍໄດ້ເຮືອນງ່າຍແລ້ວ ເນາະ. ເອົາ ເຮັດວຽກເລີຍເດ້. ເຮັດວຽກເລີຍ ເຂົ້າຊອຍ. ບຸນແຫຼະ ບຸນ. ເອົາຂອງຂ້າງມັນ. ຊ່າງເພິ່ນກໍສອງຄົນ ສອງຄົນ ຂະໜາດສອງຄົນນີ້ກໍຖືວ່າໄວເຕີບເດ້ພີ່ນ້ອງ. ສອງຄົນກໍລໍ ສອງຄົນກໍລໍ. ໂອ້ຍນະ ກໍດີຄືກັນ ເຮັດສອງຄົນກໍຈັ່ງໄດ້ຮັບຕິບຫຼາຍໆ ບໍ່ຕ້ອງແບ່ງໃຜ. ຫຼາຍຄົນກໍແບ່ງຍາກ. ດຽວປັນບໍ່ຖືກກັນອີກ. ດຽວປັນບໍ່ຖືກກໍຊິຜິດກັນອີກ. ກັບໄປ ໂອ້ ເກີນໄປອີກ. ເພິ່ນແທກ ເອີ ແບບນີ້ແຫຼະ. ເອົາເຄື່ອງນີ້ຕັດໄປພຸ້ນນະ ນະ ຖືວ່າເພິ່ນກະຕິດຕາມໄປເລື້ອຍໆ ເພິ່ນນະ. ລຽບຮ້ອຍ ບາກແລ້ວ ຜູ້ໜຶ່ງບາກ ຜູ້ໜຶ່ງຖາກ ຊ່ອຍກັນຄົນລະເລັກຄົນລະນ້ອຍ. ຄັກ ເອີຍ ຂວານເພິ່ນນີ້ ພໍດີມື. ເອີຍ ເສົາໃຫຍ່ຄັກເນາະ ພໍ່ແມ່ພີ່ນ້ອງ ວ່ານ້ອງວ່າໃຫຍ່ຄັກ ເພິ່ນດູທົນທານຢູ່ແບບນີ້ ເສົາໃຫຍ່ເສົາເທິນ. ບໍ່ຮູ້ວ່າເພິ່ນຊິປຸກໝ່ອງໃດ ຢູ່ພຸ້ນຫຼືຢູ່ພີ້ກໍບໍ່ແນ່ໃຈ ພໍ່ແມ່ພີ່ນ້ອງເນາະ. ຕະ ເອົາ ພໍ່ແມ່ພີ່ນ້ອງ ບັນຍາກາດຕອນນີ້ກໍປະມານ 2 ໂມງແລ້ວນະ 2 ໂມງພໍດີ ພໍ່ແມ່ພີ່ນ້ອງ. ບ່າວນົງກໍຊິໄດ້ຕ່າວຄືນເມືອບ້ານແລ້ວ ມື້ອື່ນກໍຊິມາຕໍ່ອັນນີ້ກ່ອນນະ. ໄວ້ໃຫ້ນ້ອງນຳເດີ. ເອົາໄວ້ໃຫ້ນ້ອງນຳ. ໃນຖົງໜຶ່ງມີສາມກ້ອນບໍ່ໄດ້. ມາພີ້. ເອີ ເອົາລະ ເຫຼືອບຸ້ງກ່ອນ. ໃຊ່ພີ່ນ້ອງ ຫຼານນ້ອຍ ກາງຄືນເພິ່ນບໍ່ໄດ້ນອນບໍ່ອີ່ມວ່າຊັ້ນເຖາະ ເພາະວ່າຄາຄັນນີ້ແຫຼະ ເດັກນ້ອຍຄັນລະຍິກລະຍັກ ນອນຕື່ນໄວ ຄູ່ເມື່ອໄວຫັ້ນນະ. ມື້ອື່ນນີ້ບໍ່ໄດ້ຍົກໄດ໋ ມື້ອື່ນນີ້. ເອີ ມື້ອື່ນນີ້ຂຸດເສົາ ເພິ່ນແທກຄັກແນ່ ຂຸດເສົາແລ້ວຈັ່ງຍົກ ເພິ່ນວ່າ ເພື່ອຊິ ເພື່ອຊິຍົກ ວັນທິດຍົກເຮືອນ. ເອີ ວັນທິດ ບະ ອ້າຍລາວເພິ່ນບໍ່ໄດ້ມາບໍ່ມື້ນີ້? ວານນີ້ເພິ່ນມາບໍ່? ເອີ ມື້ນີ້ວັນສຸກ ລາວມາຈັກໜ້ອຍແລ້ວວະ. ບໍ່? ໂອ້ ສະແດງວ່າເພິ່ນໄປໝ່ອງອື່ນຢູ່ເນາະ. ເດີໆ ບ່ອນດຽວ ເພື່ອຊິມາຮອດເນາະ. ເອົາ ໄປພີ່ນ້ອງ ມື້ນີ້ກະອັນຊິອຳລາພາຈາກເອື້ອຍເພິ່ນກ່ອນ ມື້ນີ້ກະຊິໄດ້ກັບເຮືອນກ່ອນ ຫາລ້າງມືລ້າງໄມ້ກັນ ມືຈົນແບບ ມືດຳມືແຫຼເບິດ ຖືກປູນ ຖືກປູນຫຍັງກໍ ປູນກັດ ໄປເທພື້ນໃຫ້ເພິ່ນ ເທພື້ນກະລາງເຮືອນ. ບ້ານຄຳປະກ້ວຍ ປະກ້ວຍ ບ້ານຄຳປະກ້ວຍ ແລ້ວ ແລ້ວ ມື້ອື່ນຈັ່ງເຮັດຕໍ່ ມາເທພື້ນຊື່ໆ. ເອົ້າ ມື້ນີ້ສ່ຳນີ້ກ່ອນເດ້ ໂດຍ ອຳລາພາຈາກກັນເດ້ ເມືອກ່ອນ. ໂດຍ ໂດຍ ນະ ສະບາຍດີ. ໂດຍ ສະບາຍດີ ຢູ່ດີມີແຮງ. ເອົ້າ ໄປພີ່ນ້ອງ ເຮົາຈາກກ່ອນ ໄດ້ມາເບິ່ງເອື້ອຍເພິ່ນ. ໂຕ ເຮົາກໍຊິໄດ້ກັບກ່ອນ ມື້ນີ້ບ່າວນົງກໍຊິໄດ້ພ້ອມກັບລົດເກົ່າໆ ຮ້າງໆ ກັບໄປຮອດທຸກບ່ອນຄືເກົ່າເດ້ພີ່ນ້ອງ. ເອົາ ຈັ່ງໃດຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ທີ່ຮັກແພງກັນມາຕະຫຼອດເນາະ. ມື້ນີ້ກໍໄດ້ມາເບິ່ງຊ່າງເພິ່ນ ປາດໂທ້ ຖືວ່າໃກ້ຊິແລ້ວແລ້ວ ວັນອາທິດເພິ່ນໜ້າຈະໄດ້ຍົກໃຫ້ພີ່ນ້ອງ.